ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊຽງບ້ານນາພີ່ນ້ອງ. ມື້ນີ້ມາຊູແຫພີ່ນ້ອງ, ມາຊູແຫ ແຫ 5 ເຊັນ. ມື້ສັນວັນດີ ວັນສຸກເນາະພີ່ນ້ອງເນາະ, ມາຊູແຫຕາມຮີດຄອງຂອງລາວເຮົາ ທີ່ເຄີຍເຮັດມາເກົ່າແກ່ແຕ່ບູຮານ, ມີກຽງ ມີຄົກ ມີສາກ ມີໄມ້ຮ້ອຍ ມີເຂົ້າສານ ມີຊວຍດອກໄມ້ແດງເນາະພີ່ນ້ອງເນາະ. ມີຄົບຊຸດ. ທາງເທິງກໍແມ່ນປາໃຫຍ່ເດ້ພີ່ນ້ອງ, ປາໃຫຍ່ພຸ້ນ ປາໃຫຍ່ອີ່ຫຼີຢູ່ເທິງ. ລອງສານຊູເບິ່ງພີ່ນ້ອງ, ອາດຊິບໍ່ຖ່າຍໃຫ້ພີ່ໃຫ້ນ້ອງເບິ່ງດອກ, ກໍເລີຍຄິດວ່າ ໂອ້ ຢ້ານວ່າທາງຝັ່ງມັນບໍ່ຄືກັນເນາະ, ການຊູແຫຂອງແຕ່ລະທ້ອງຖິ່ນບໍ່ຄືກັນ, ຄວາມສັດທາຂອງຄົນເຊື່ອເນາະ, ຄົນເຊື່ອກັບຄວາມສັດທາພີ່ນ້ອງ. ບາງຄົນກໍຊູແບບທຳມະດາ, ແຕ່ວ່າບ່າວຊຽງເຮັດໃສ່ຊວຍໃສ່ນີ້ຄັກແນ່ພີ່ນ້ອງ, ຊິໝານເນາະພີ່ນ້ອງເນາະ. ກຳລັງຊູທີ່ແຫພື້ນນີ້ກະທີ່ບ່າວຊຽງເອົາລົງກ່ອນໜ້ານີ້ນະພີ່ນ້ອງ, ທີ່ສອນສານລົງໃນຊ່ອງ ໃນໜ້າຊ່ອງພີ່ນ້ອງ. ຖ້າວ່າຢາກເບິ່ງກະເຂົ້າໄປຫາຮັບຊົມໄດ້ພີ່ນ້ອງ, ຢູ່ໃນຊ່ອງຂອງບ່າວຊຽງບ້ານນາຫັ້ນລະ, ຢູ່ໃນໜ້າຊ່ອງຫຼາຍຄລິບຢູ່ ທີ່ເອົາລົງສອນພີ່ນ້ອງທີ່ວ່າເພິ່ນໃຝ່ຫາຄວາມຮູ້ ຢາກເປັນ ຢາກສານແຫເປັນ ຢາກທົດສອບຝີມືເຈົ້າຂອງຫັ້ນນະພີ່ນ້ອງ. ອັນນີ້ກໍນອນຫ້າ ມັນ 5 ເຊັນ ກໍນອນຫ້າ ນອນຫ້າຈັບຫົກພີ່ນ້ອງ, ກໍຊິປະມານນີ້ເນາະ. ດຽວຕອນໄປຫວ່ານໄປຫຍັງກໍຊິອັບເດດໃຫ້ເບິ່ງຕອນມາພີ່ນ້ອງ ວ່າຊິໝານບໍ່, ເຮົາມາລຸ້ນກັນ. ອັນນີ້ກຳລັງເລີ່ມເຮັດນີ້ ຫາຫົກຕານີ້ລະ, ເລີ່ມເຮັດຕໍ່ເພິ່ນມາໄດ້ຫ້າຫົກຕາປະມານນີ້ ເພາະວ່າບ່າວຊຽງໄປກຽມຂອງມາ ເພາະວ່າເປັນຄົນເຮັດພີ່ນ້ອງ. ຕາມຮີດ 12 ຄອງ 14 ເຮົາ ມີເຂົ້າໜຽວປັ້ນໜຶ່ງ ເຄື່ອງອຸປະກອນສຳລັບປຸງແຕ່ງອາຫານນັ້ນແຫຼະພີ່ນ້ອງ, ມີກຽງ ມີພ້າ ມີມີດ ມີຮ້ອຍ ມີຫຍັງ ຂາດຢ່າງດຽວເຫຼົ້າຂາວພີ່ນ້ອງ. ແຕ່ວ່າບ່າວຊຽງບໍ່ຄ່ອຍກິນ ກໍເລີຍບໍ່ໄດ້ໃສ່, ຄັນໃສ່ແລ້ວມັນບໍ່ກິນ ມັນບໍ່ໄດ້ຫັ້ນນະ, ມັນຊິເມົາກ່ອນ ບໍ່ໄດ້ໄປຕຶກແຫ ກໍເລີຍບໍ່ພາກັນໃສ່. ກໍຊິປະມານນີ້ເນາະພີ່ນ້ອງເນາະ. ຖ້າຫາກວ່າສົນໃຈເລື່ອງໃດ ຢາກວ່າສານແຫເປັນ ຫຼືວ່າອີ່ຫຍັງສານແຫບໍ່ເປັນບໍ່ ທັກມາສອບຖາມໄດ້. ບ່າວຊຽງຍິນດີສອນຟຣີ ສອນແບ່ງປັນຄວາມຮູ້ກັນໄປພີ່ນ້ອງ. ຂອບໃຈທີ່ຮັບຊົມເບິດທຸກຜູ້ທຸກຄົນພີ່ນ້ອງ. ກໍຊິປະມານນີ້ເນາະ ການຊູແຫຂອງບ່າວຊຽງ.